ໃນວັນທີ 28 ກໍລະກົດ 2026, ກົມສ່ວຍສາອາກອນ ກະຊວງການເງິນ ໄດ້ຈັດຊຸດຝຶກອົບຮົມການນຳໃຊ້ລະບົບຂໍ້ມູນຂ່າວສານຄຸ້ມຄອງເກັບລາຍຮັບສ່ວຍສາອາກອນ ແທັກລິສ ຊຸດທີ 8 ປະຈຳປີ 2026 ໂດຍການເປັນປະທານຂອງທ່ານ ຄຳພັນ ພັນທຸລັກ ຫົວໜ້າກົມສ່ວຍສາອາກອນ, ມີຄະນະກົມ, ຄະນະພະແນກ ພ້ອມດ້ວຍຜູ້ຊ່ຽວຊານຈາກອົງການໄຈກາ ປະຈຳກົມສ່ວຍສາອາກອນ, ຜູ້ຕາງໜ້າຈາກທະນາຄານໂລກ ແລະ ນັກວິທະຍາກອນ, ນັກສຳມະນາກອນພາຍໃນກົມເຂົ້າຮ່ວມ. ໃນພິທີເປີດຝຶກອົບຮົມຄັ້ງນີ້, ທ່ານ ຄຳພັນ ພັນທຸລັກ ໄດ້ສະແດງຄວາມຂອບໃຈມາຍັງໂຄງການປັບປຸງການຄຸ້ມຄອງການເງິນແຫ່ງລັດໄລຍະ 3 ຈາກກະຊວງການຕ່າງປະເທດ ແລະ ການຄ້າອົດສະຕາລີ ແລະ ສະຫະພາບເອີຣົບ ຜ່ານທະນາຄານໂລກ ທີ່ໄດ້ສະໜອງດ້ານງົບປະມານ ພ້ອມທັງອຳນວຍຄວາມສະດວກໃນການຈັດຝຶກອົບຮົມຄັ້ງນີ້. ເຊິ່ງການຝຶກອົບຮົມການນຳໃຊ້ລະບົບແທັກລິສ ແມ່ນໄດ້ຂຶ້ນແຜນໄວ້ທັງໝົດ 10 ຊຸດ ແລະ ໄດ້ສຳເລັດການຝຶກອົບຮົມໃຫ້ແກ່ສ່ວຍສາອາກອນປະຈຳເມືອງ, ນະຄອນແລ້ວ 148 ເມືອງ, ສອງຊຸດໃນທ້າຍປີ 2025 ແລະ ແປດຊຸດໃນປີ 2026. ການຝຶກຄັ້ງນີ້ແມ່ນການຝຶກອົບຮົມຊຸດທີ 8 ຂອງປີ 2026 ຫຼື ເອີ້ນວ່າຊຸດທີ 10 ຂອງແຜນການ, ເຊິ່ງຈະຝຶກເປັນເວລາ 3 ວັນ ແຕ່ວັນທີ 28 ຫາ 30 ກໍລະກົດ 2026 ແລະ ເປັນການຝຶກສະເພາະໃຫ້ແກ່ພະນັກງານກົມສ່ວຍສາອາກອນ. ທ່ານຫົວໜ້າກົມກ່າວຕື່ມວ່າ ການຝຶກອົບຮົມຄັ້ງນີ້ຈະຝຶກສະເພາະຫົວຂໍ້ສຳຄັນຈາກສີ່ໂມດູນຫຼັກຂອງລະບົບແທັກລິສ ເປັນຕົ້ນ ການຄຸ້ມຄອງສະຖິຕິຫົວໜ່ວຍ, ການອອກໃບຢັ້ງຢືນການມອບພັນທະ, ການອອກໃບແຈ້ງມອບອາກອນແຕ່ລະປະເພດ, ການອອກບົດບັນທຶກກວດກາຕ່າງໆ. ສະນັ້ນ, ຮຽກຮ້ອງມາຍັງນັກສຳມະນາກອນ ຈົ່ງຍົກສູງຄວາມເອົາໃຈໃສ່ໃນການຄົ້ນຄວ້າຮ່ຳຮຽນ, ພ້ອມກັນສົນທະນາແລກປ່ຽນບົດຮຽນໃນແຕ່ລະບັນຫາກັບນັກວິທະຍາກອນຢ່າງເລິກເຊິ່ງ, ໃຫ້ສາມາດເກັບກ່ຽວເອົາບົດຮຽນໄປນຳໃຊ້ໃນຕົວຈິງໃຫ້ໄດ້ປະສິດທິຜົນສູງສຸດ, ແນໃສ່ການສ້າງພະນັກງານໃຫ້ເປັນຜູ້ຊຳນານງານ, ເປັນຜູ້ຊ່ຽວຊານ, ເພື່ອສາມາດຈັດຕັ້ງຜັນຂະຫຍາຍ ແລະ ຖ່າຍທອດໃຫ້ແກ່ພະນັກງານໃນພະແນກຂອງຕົນເອງ. ພ້ອມດຽວກັນ, ເຈົ້າໜ້າທີ່ສ່ວຍສາອາກອນຕ້ອງໄດ້ໃຫ້ຄຳແນະນຳຢ່າງຊັດເຈນ ແລະ ຖືກຕ້ອງຕໍ່ຜູ້ປະກອບການໃຫ້ຮັບຮູ້ຂໍ້ມູນຂ່າວສານ ແລະ ເຂົ້າໃຈພາລະບົດບາດຂອງເຂົາເຈົ້າໃນການປະກອບສ່ວນມອບພັນທະເຂົ້າງົບປະມານ.